ພະຍາດມະເຮັງທີ່ບອກວ່າປົວບໍ່ໄດ້ ຍ້ອນເຮົາເຈີໄລຍະສຸດທ້າຍນັ້ນເອງ. ມື້ນີ້ໃຜທີ່ມີຄວາມສ່ຽງ ຫຼື ກຳລັງເປັນຢູ່ໃນຕອນນີ້ ຢ່າຟ້າວທໍ້, ຂໍໃຫ້ເຈົ້າເອງໝັ່ນກວດເຊັກຕົນເອງດ່ວນທຸກປີ ປະມານສອງຫາສາມຄັ້ງ. ເພາະຫຍັງ? ເພາະເຮົາຈະປ້ອງກັນໄວ້ດີກວ່າເຮົາຈະໄປປິ່ນປົວ. ມື້ນີ້ຫຼາຍຄົນອາດຈະຮູ້ແລ້ວວ່າເຮົາຄວນຄະລຳ ເພາະຫຼາຍໝໍກໍໄດ້ບອກໄປແລ້ວເນາະວ່າຄວນກິນນັ້ນ ບໍ່ກິນອັນນີ້. ແຕ່ສິ່ງທີ່ວ່າທຸກຄົນຍັງບໍ່ຮູ້ຄື ເປັນຫຍັງລະເພິ່ນຈຶ່ງໃຫ້ຄະລຳ? ສົງຈະມາບອກເຄັດລັບທີໜຶ່ງເລີຍເນາະ ເຊິ່ງວ່າຕົວນີ້ນະ ທຸກຄົນເອງມອງຂ້າມຕະຫຼອດເລີຍ. ໃຜທີ່ຢາກຮູ້ ຢ່າເລື່ອນຜ່ານ ແລະ ເບິ່ງຄລິບນີ້ໃຫ້ຈົບເນາະ. ໜຶ່ງ ຄືອາຫານພວກປີ້ງໆ. ເປັນຫຍັງ? ທຸກຄົນລອງຄິດຖ້າໝູນີ້ນະ ທຸກຄົນລອງເອົາໄປເຮັດປີ້ງ ກັບທຸກຄົນເອົາໄປເຮັດເອາະ ຫຼື ເປັນເຮັດປະເພດໜຶ້ງ ເຮັດຫຍັງກໍໄດ້ເນາະ ຟັກໝຸ່ນໆ ຈັ່ງຊີ້ເນາະ ແລ້ວເຮົາໄປເຮັດແກງຈືດ ມັນຈະດີກວ່າພວກປີ້ງແນ່ນອນ. ເພາະວ່າເວລາປີ້ງລົງແລ້ວເນາະ ນ້ຳມັນມັນລົງໄປລຸ່ມເນາະ ແລ້ວຄວັນມັນຂຶ້ນມາ ອັນນັ້ນແຫຼະຄືອັນຕະລາຍທີ່ສຸດຕໍ່ກັບສຸຂະພາບເຮົາ. ມື້ນີ້ພຽງແຕ່ໜຶ່ງເຫດຜົນເທົ່ານັ້ນ ແຕ່ພາໃຫ້ທຸກຄົນເດີນທາງເຂົ້າໄປສູ່ຂຸມທີ່ໂຫດຮ້າຍທີ່ສຸດຕໍ່ກັບສຸຂະພາບ. ຢ່າລໍຊ້າ ແລະ ຢ່າລໍຖ້າໃຫ້ຜູ້ໃດມາບອກເຮົາ ເພາະສຸຂະພາບເປັນຂອງເຮົາ. ມື້ນີ້ຜູ້ໃດຄິດວ່າຄລິບນີ້ດີ ມີປະໂຫຍດ ຢ່າລືມແຊໄປໃຫ້ຄົນທີ່ທ່ານຮັກ ແລະ ຄົນທີ່ຮັກທ່ານ. ຟັງແລ້ວ ຖ້າທຸກຄົນຄິດວ່າເປັນສາລະທີ່ດີ ແລະ ມີຄວາມຮູ້ ຢ່າລືມກົດຕິດຕາມ ກົດໃຈໃຫ້ສົງເນາະ. ຂອບໃຈ.